ກງໜໍ່ໄມ້ເດີ. ຕອນນີ້ໃສ່ເຂົ້າເບືອແລ້ວ ໃສ່ລູກໂດດ. ໃສ່ເຫັດ ເຫັດສາມແນວ ດອກເຫັດ ເຫັດນາງຟ້າ ແລະ ເຫັດຫອມໃຫຍ່ ແລະ ບວບ ສາມແນວ. ໂອເຄ. ແກງເຫັດ ຢາກກິນແກງເຫັດ. ພໍລະ ຈັກໜ້ອຍຂັ້ນຕອນໃສ່ຜັກ ຜັກນາງຕູ ນາງຕູ. ໂອ້ຍ ໝາກກ້າເຕັມໝໍ້ເລີຍ. ແກງໜໍ່ໄມ້ໜໍ່ນາງ ພາສາອັງກິດເຂົາເວົ້າວ່າ ຊຸບບາມບູ ບາມບູ ບາມບູຊຸບ.